ເມືອເຮືອນນີ້ ວຽກນີ້ແທບຈະບໍ່ໄດ້ເຮັດເລີຍເດ້ ເຈົ້າຂອງເຮືອນບອກວ່າ. ແຕ່ວ່າເພິ່ນນີ້ຕື່ນເນາະ ຕື່ນເດິກລຸກເຊົ້າ ແຫຼະ ຂ້ອຍນອນ ຂ້ອຍນອນບໍ່ທັນໄດ້ຕື່ນເນາະ ຂ້ອຍບໍ່ທັນຕື່ນນອນນີ້ ເມື່ອແລ້ວນະ ເພິ່ນລຸກໜຶ້ງເຂົ້າຍາມມື້ເຊົ້າຫັ້ນນະ ເມື່ອຍ້ອນສຽງເພິ່ນລຸກໜຶ້ງເຂົ້າຫັ້ນນະ ກັບໝໍ້ແຫກແຕກກະໂປະ ແຕ່ເຊົ້າ ລອງກອງແກງ. ອັນນີ້ຄືໜ້າກ້ອງແມ່ນບໍ່? ບໍ່ ບໍ່ໄດ້ໜ້າກ້ອງ ຕົວຈິງແນວນັ້ນ. ສະບາຍດີເນາະ ມາກິນເຂົ້າແລງນຳກັນເນາະ. ມື້ນີ້ໄດ້ເປັນຂົ້ວຜັກເນາະ ຂົ້ວຜັກຄືຊີ້ນໝູ ແລ້ວກໍມີອີ່ຫຍັງເກາະ ມາມ່າລວມ ມາມ່າ ຍຳມາມ່າລວມ ຍຳມາມ່າລວກເນາະ ໃສ່ລວກລວມນະ ທະເລເນາະ ມີກຸ້ງ ມີໝຶກ ມີປາ ຢູ່ນຳກັນ ກໍ 80 ບາດ. ສົ້ມວ່ະ. ເອົ້າ ກະຍຳເນາະ ເຈົ້າກໍສັ່ງ ບໍ່ແມ່ນຕຳໃດ. ມັນອອກເສັ້ນ ມາຫາຈົນສົ້ມໜ້ອຍໜຶ່ງ. ວ້າວ ເບິ່ງເສັ້ນເນາະ. ວ້າວ ກຸ້ງກໍຖືວ່າເປັນກຸ້ງທີ່ວ່າໄຊຄ່ອນຂ້າງກາງໆເນາະ ຄັນຊິວ່ານ້ອຍກໍບໍ່ນ້ອຍ ພໍດີ ຄັນຊິວ່າໃຫຍ່ກໍບໍ່ໃຫຍ່. ມັນຍາວແທ້ບັດນີ້ ເຂົາບໍ່ໄດ້ຕັດເດ້. ໂອ້ ແລ້ວກໍນີ້ເປັນຂົ້ວເນາະ ຂົ້ວຊີ້ນ ຊີ້ນໝູເນາະ ນີ້ຫານມາແຕ່ຮ້ານເນາະ ແຕ່ວ່າເອົາຫໍ່ມາກິນຢູ່ຫ້ອງ ແລ້ວກໍຍຳຊື່ ສີ່ແຍກໄຟແດງ ຖືວ່າແຊບຢູ່ ໂອເຄ. ມັນຂາຍເຄື່ອງແລ້ວບໍ່ຈັກ ຮູ້ສຶກວ່າມັນຈືດໆ. ຈືດໆ. ເພື່ອເຮົາຍ່າງມາເນາະ ກໍເພື່ອຊິໄດ້ກິນອີກ. ເບິ່ງເນາະ ກຸ້ງ ເບິ່ງກຸ້ງເນາະ ຖືວ່າຄ່ອນຂ້າງໃຫຍ່ໃນຊ່ຳນີ້ເນາະ ໄຊຂະໜາດນີ້ກໍຖືວ່າເຕີບໜຶ່ງເນາະ. ແຊບ. ນີ້ ຄັບ ປາໝຶກມັນຢູ່ລຸ່ມ. ນ້ອງໃສ່ລົງລຸ່ມ ມີໝຶກ ມີກຸ້ງ ມີຍໍ ມີລູກຊີ້ນເນາະ ມີຍໍພ້ອມ ຖືວ່າປະສົມນະ ວ່າແລ້ວແບບປະສົມທຸກຢ່າງ ຫຼາຍໆຢ່າງນຳກັນ ຍຳວຸ້ນເສັ້ນ ປະສົມອາຫານທະເລ ຄົກລະ 80 ບາດ ຖືວ່າໂອເຄເນາະ. ງາບໍ່ມີແຈ່ວເນາະ. ກຳຈັບບໍ່ໄດ້ອອກ ເອົາໄປ. ນີ້ກິນນະ ກິນກັບ ສາຫຼ່າຍ. ແຊບເດ້. ສາຫຼ່າຍປະສົມເຂົ້າເຈົ້າ ກິນບໍ່? ກິນແລ້ວຈະຕິດໃຈນະ. ມັນຄືປາແຫ້ງ. ອ້າວ ອາຫານຍີ່ປຸ່ນເຂົາກໍກິນແນວນີ້ນະ. ບໍ່ ເນາະ ເພິ່ນເປັນຄົນລາວເນາະ ແມ່ນຍີ່ປຸ່ນບໍ່ເຄີຍກິນ. ຂ້ອຍຄົນລາວຄືກັນ. ກໍຄື ເຈົ້າຄິດວ່າເຂົາເປັນຄົນຫວຽດນະ? ບໍ່ເຫັນເຂົາກິນ. ໄດ້ປາໝຶກເນາະ ໜວດໝຶກ. ແຊບ. ອີ່ຫຍັງວະ ຜັກບຸ້ງບໍ່? ແມ່ນ ເຈົ້າເດ້. ໂອເຄ ຫຼາຍກວ່າຢູ່ຫັ້ນນະ. ຈ້ະ ຊິເປັນໄງ ປະເພດຕຳ ບໍ່ວ່າ ມັນເປັນຮ້ານດັງເນາະ ກະໜ້ອຍກວ່າ. ໂອ້ ແໜ້ນເນາະ. ຂ້ອຍກິນຢູ່ຮ້ານມາແລ້ວເທື່ອໜຶ່ງ ແຕ່ວ່າຂ້ອຍບໍ່ທັນກິນນະ ເພິ່ນຫໍ່ມາແລ້ວຢາກຕຳ ກໍເລີຍຊື້ຕຳນຳ ແບບນີ້ນຳ. ເອີ ຂ້ອຍກິນແລ້ວ. ມັນບໍ່ເຜັດເນາະ. ມັນກໍບໍ່ງາມແລ້ວເນາະ. ນັກເລງ. ເບິດບໍ່ປາແດກ? ເບິດ. ຄັກແລ້ວນະ. ກິນຫຼາຍ. ເຂົ້າທ່າແລ້ວ ໄປເປັນລູກໃພ້ຢູ່ນຳແມ່ຂ້ອຍນັ້ນແຫຼະ. ກິນຫຼາຍແບບນີ້ໄດ້ເລື່ອງ ກິນຫຼາຍເນາະ ຖືວ່າກິນຫຼາຍ ແຕ່ວ່າເຮັດວຽກກໍຫຼາຍ ຖືວ່າດຸ ດຸສົມກິນນະ ຍອມຮັບວ່າດຸເນາະ. ເມື່ອພາເມືອເຮືອນນີ້ ວຽກນີ້ແທບຈະບໍ່ໄດ້ເຮັດເລີຍເດ້ ເຈົ້າຂອງເຮືອນບອກວ່າ. ແຕ່ວ່າເພິ່ນນີ້ຕື່ນເນາະ ຕື່ນເດິກລຸກເຊົ້າແຫຼະ. ຂ້ອຍນອນນີ້ ຂ້ອຍນອນບໍ່ທັນໄດ້ຕື່ນເນາະ ຂ້ອຍບໍ່ທັນຕື່ນນອນນີ້ ຂ້ອຍເມືອແລ້ວນະ ເພິ່ນລຸກໜຶ້ງເຂົ້າຍາມມື້ເຊົ້າຫັ້ນນະ ຂ້ອຍເມືອ ຂ້ອຍເມືອຍ້ອນສຽງເພິ່ນລຸກໜຶ້ງເຂົ້າຫັ້ນນະ ວ່າຊັ້ນ ກັບມາແຫກແຕກກະໂປະ ແຕ່ເຊົ້າ ລອງກອງແກງ. ອັນນີ້ຄືໜ້າກ້ອງແມ່ນບໍ່? ບໍ່ ບໍ່ໄດ້ໜ້າກ້ອງ ຕົວຈິງຄືກັນນັ້ນ. ເລື່ອງວຽກເຮືອນວຽກຊານ ຖືວ່າສຳລັບຂ້ອຍ ຂ້ອຍເບິ່ງຖືວ່າສຸດຍອດຫັ້ນເນາະ ຖືວ່າດີ ຜ່ານເນາະ ຫາຍຫ່ວງເລື່ອງໜ້າວຽກໜ້າງານ ຫາຍຫ່ວງ. ບາງເທື່ອອາດຈະຜ່ານແຕ່ໜ້າ ຜ່ານແຕ່ຕາເຈົ້າ ສາຍຕາແມ່ເຈົ້າບໍ່ຜ່ານກໍມີ. ແຮະ ຄັນສາຍຕາຂ້ອຍຜ່ານ ສາຍຕາແມ່ຂ້ອຍກໍຕ້ອງຜ່ານ. ເອີ ຈັກແຫຼະ ໃນໃຈເຂົາ ຂ້ອຍກໍອ່ານບໍ່ອອກຄືກັນ ຕໍ່ໜ້າຢ່າງໜຶ່ງ ລັບຫຼັງໜ້ອຍໜຶ່ງ ຂ້ອຍຊິໄປຮູ້ເນາະ. ຄົນທີ່ຂ້ອຍຈະພາເມືອຫາແມ່ ຂ້ອຍຕ້ອງຄັດໄວ້ແລ້ວ ຂ້ອຍຄັດແລ້ວ ຂ້ອຍໝັ້ນໃຈວ່າໂອເຄແລ້ວ ຂ້ອຍຈຶ່ງພາເມືອ. ຊິບໍ່? ຮະ ມາເລີຍຫະ ແລ້ວຂ້ອຍສະແກນດີແລ້ວ ຂ້ອຍຈັ່ງໄປຜ່ານແມ່ຂ້ອຍ ລາວວ່າ ຕາມທີ່ຮູ້ຈັກກັນມາກໍຖືວ່າ ລາວກໍເປັນຄົນທີ່ວ່າດີ ດີສຳລັບຂ້ອຍວ່າຊັ້ນຊະ. ມີຫຍັງນະ? ບໍ່ວ່າຊິວຽກເຮືອນວຽກຊານ ວຽກອື່ນກໍດີເບິດຫັ້ນນະ ວ່າຊັ້ນຊະ. ຄົນເຮົາມັນກໍມີດີແດ່ບໍ່ດີແດ່ຫັ້ນແຫຼະ ແຕ່ວ່າໃນສາຍຕາຂ້ອຍຖືວ່າລາວໂອເຄຫັ້ນນະ ຖືວ່າດີ. ລາວຮູ້ຈັກວຽກຈັກງານ ເມືອເຮືອນເມືອຊານກໍ ແຂກຄົນມາເຮືອນຮູ້ຈັກຍໍເຂົ້າຍໍນ້ຳຊີ້ນະ. ເປັນວຽກເຮືອນວຽກຊານວ່າຊັ້ນຊະ ເວົ້າງ່າຍໆກໍ ເອີ ປົດລົດ ປະມານນັ້ນວ່າຊັ້ນຊະ. ກໍຫວັງວ່າລາວຊິເປັນແບບນີ້ຕະຫຼອດໄປນະ ແຕ່ວ່າຕອນນີ້ກໍຖືວ່າລາວໂອເຄສຳລັບຂ້ອຍ ແຕ່ຂ້ອຍບໍ່ຮູ້ວ່າໃນສາຍຕາລາວ ຂ້ອຍໂອເຄສຳລັບລາວບໍ່? ແຕ່ສຳລັບຂ້ອຍ ຂ້ອຍໂອເຄ ຈົບ ຖືວ່າຈົບເລີຍ ສ່ຳນີ້ຂ້ອຍໂອເຄ ຖືວ່າຈົບ. ແຕ່ນີ້ ເອົ້າ ມາ ກິນແລ້ວ ຈະອີ່ມຂ້ອຍກໍອີ່ມແລ້ວ. ເອີ ເບິດແລ້ວ. ຫິວເຂົ້າໜັກໆ ເຈົ້າຮູ້ບໍ່ ມື້ນີ້ຂ້ອຍກິນເຂົ້າເທື່ອດຽວ. ຕອນເຊົ້າ ຕອນເພນ. ກິນຕອນບ່າຍ 2 ບ່າຍ 3 ບໍ່ຈັກເດ້. ຕົ້ມມາມ່າຫັ້ນແຫຼະ ກິນຈຸກເລີຍ. ນີ້ກິນບໍ່ຖືກໂມງຖືກຍາມເນາະ. ຫຼືວ່າປົ່ນກັນເລີຍບໍ່? ໃສ່ນ້ຳຂາມເຈົ້າ. ຮະ? ໃສ່ນ້ຳຂາມເຈົ້າ. ຄັນວ່າເບິ່ງຄືຊິບໍ່ໄດ້ຕັກຈັກເທື່ອໂຕນີ້ ຕັດເອົາແຕ່ຕອນຊີ້ນ ຢ້ານມັນບໍ່ເບິດ. ກາລັນຕີຜັດນ້ຳປາຂອງສຽງ Stir fry cabbage with daikon. ໃສ່ໝົດຊະໜ້ອຍດຽວ. ເຂົ້າອີກເນາະ ມີທັງເຂົ້າໜຽວ ເຂົ້າໜຽວ ເຂົ້າເຈົ້າ ໂອ້ ດຽວ ເຈົ້າຫາຫຍັງ? ຫຍັບເຂົ້າອີກນີ້ ເຈົ້າອີ່ມແລ້ວບໍ່? ເຈົ້າອີ່ມແລ້ວບໍ່? ອີ່ມແລ້ວ. ກຸ້ງລາວເອົາໃຫ້ສອງໂຕ. ນ້ອງຂ້ອຍກິນໄປເຖິງ ຜູ້ໄປຮ້ານນັ້ນເນາະ ຂາຍດີອີ່ຫຼີ ຄືວ່າລາວຂາຍກັບເຂົ້າອີສານເນາະ. ບາດນີ້ລົດສົ້ມຫາຍໄປເລີຍ ຕັດນ້ຳເຄັມ. ກໍຖືວ່າມີສ່ຳນີ້ເນາະ ບໍ່ມີຫຍັງຫຼາຍ ກໍຝາກຕິດຕາມຄລິບຕໍ່ໄປ ນ້ອງກໍຊິມີຄລິບໃໝ່ມາເລື້ອຍໆເນາະ ເປັນຈັ່ງໃດກໍຝາກກົດໄລ ກົດ Subscribe ກົດແຊເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຂໍຂອບໃຈ ບາຍ ບາຍບາຍ.